ນີ້ແມ່ນຕູ້ observation ຂອງ osmometer ເນາະ. ພວກເຮົາຊິມາຈົດເອົາຄ່າຢູ່ໃນຕົວບັນທຶກຄ່ານີ້ ເພື່ອເອົາໄປຄິດໄລ່ຢູ່ໃນຄອມພິວເຕີເນາະ. ເຮົາໄປເບິ່ງວິທີຈົດເອົາຄ່າ. ຕົວນີ້ລະແມ່ນອຸປະກອນວັດແທກ ຫຼື ອຸປະກອນວັດແທກຄ່າກໍໄດ້ເນາະ, ຄ່າຄວາມຖີ່ຂອງ osmometer ນີ້ເນາະ. ກ່ອນອື່ນເລີຍ ພວກເຮົາມາເປີດເຄື່ອງກ່ອນເນາະ. ເປີດເຄື່ອງແລ້ວມາກົດ measure ນີ້ ປຸ່ມວັດແທກນີ້ເນາະ. ຕໍ່ມາລະແມ່ນເຮົາຈຶ່ງມາຕໍ່ອຸປະກອນເຂົ້າກັບສາຍນີ້ເນາະ. ເຊິ່ງວ່າຕໍ່ເຂົ້າສາຍ ເຮົາຈະຕໍ່ຕາມສີເນາະ, ສີແດງກໍເຂົ້າກັບສາຍແດງ, ສີຂາວເຂົ້າຂາວ, ດຳດຳ, ຂຽວຂຽວເນາະ. ໝາຍຄວາມວ່າພວກນີ້ນີ້ມັນຈະ ໝາຍຄວາມວ່າຈະບັນທຶກເອົາຄ່າຈາກຕົວວັດແທກນີ້. ໃນນີ້ພວກເຮົາຊິມີຕົວວັດແທກທັງໝົດຢູ່ 14 ໂຕເນາະ, ຄື PY87-1 ຈົນຮອດ PY247-7. ແລະ ເວລາວັດແທກເອົາຄ່ານີ້ ຂອງແຕ່ລະໜ່ວຍນີ້ ເຮົາຊິໝູນປຸ່ມຕົວນີ້ເນາະ. ຄັນໝູນໃສ່ເລກ 1 ກໍສະແດງວ່າຕົວທີໜຶ່ງ, ໝູນໃສ່ເລກ 2 ກໍຕົວທີສອງນີ້, ໜຶ່ງ ສອງ ສາມ ມານີ້ ຈົນຮອດຕົວທີ 14 ແລ້ວເຮົາກໍຈຶ່ງຈົດເອົາຄ່າເນາະ. ເຮົາຊິໝູນເອົາຄ່າຕົວທີໜຶ່ງເນາະ, ໝູນເອົາປັບ ໝາຍຄວາມວ່າຄ່າວັດແທກຂອງ osmometer ຕົວທີໜຶ່ງນີ້ ແລ້ວເຮົາຈຶ່ງມາອ່ານເອົາຄ່າບາດນີ້. ອ່ານເອົາຄ່ານີ້ ຄ່ານີ້ແມ່ນຕົວທີໜຶ່ງນີ້ແມ່ນ 8843.4.5 ເນາະ ອົງສາຟາເຣນໄຮ ແລ້ວກະອຸນຫະພູມອັນນັ້ນນະແມ່ນຄວາມຖີ່ F ນີ້ເນາະ 8843.5 F ແລະ ອຸນຫະພູມນີ້ແມ່ນ 24.2 ອົງສາເຊ ຂອງໜ່ວຍທີໜຶ່ງ ວ່າຊັ້ນຊະ. ໂຕນີ້ແມ່ນແບບຟອມບັນທຶກຢູ່ພາກສະໜາມເນາະ, ອັນນີ້ໂຕແບບຟອມເປັນພາສາຈີນ. ໂຕນີ້ແບບຟອມເປັນພາສາອັງກິດ. ຄ່າທີ່ເຮົາຈົດໄດ້ກີ້ນີ້ເນາະ, ຄ່າຄວາມຖີ່ທີ່ເຮົາຈົດໄດ້ໃນໜ່ວຍທີໜຶ່ງແມ່ນ 8843.5 ແລ້ວກໍອຸນຫະພູມ 24.2. ເຮົາໝູນໄປເລື້ອຍໆເນາະ ຈົນຮອດຕົວສຸດທ້າຍພຸ້ນແຫຼະ, ໝູນໄປເລື້ອຍໆ. ຕົວທີສອງກໍມາໝູນອີກນີ້ເນາະ, ໝູນໄປເລື້ອຍໆ. ສົມມຸດຕົວທີສອງກໍໝູນມາ ຕົວທີສອງນີ້ເນາະ ກໍມາອ່ານຕົວນີ້ ຕົວທີສອງເນາະ, ແລ້ວກໍມາອ່ານເອົາຄ່າຢູ່ນີ້ອີກ ແລ້ວກໍໄປບັນທຶກອີກ. ຫຼັງຈາກອ່ານເອົາຄ່າແລ້ວໝົດ ແລ້ວເຮົາຈຶ່ງໄປຈຸດຕໍ່ໆໄປເນາະ ຈົນສຳເລັດພຸ້ນແຫຼະ. ເວລາກັບຄືນແລ້ວ ພວກເຮົາກໍຄ່ອຍບິດມາເທື່ອລະໜ່ວຍ ເທື່ອລະປຸ່ມເນາະ ຊ້າໆເນາະ ຈົນຮອດຕົວ N ນີ້ ຈົນຮອດຕົວ N ບິດມາແລ້ວກໍຖືວ່າແລ້ວ. ແລ້ວເຮົາຈຶ່ງມາມອດເຄື່ອງເນາະ ບາດນີ້ເນາະ, ມາມອດເຄື່ອງ. ຖ້າເຮົາເສັດຕູ້ຕໍ່ໄປ ເຮົາກໍບໍ່ຕ້ອງມອດ ເປີດໄວ້ເລີຍ ແລ້ວກໍໄປຈັບໃຫ້ກັບຕູ້ຕົວໃໝ່ ແລ້ວກໍປົດອຸປະກອນອອກ ຖືວ່າສຳເລັດເນາະ. ຄ່າທີ່ເຮົາທີ່ໄດ້ນີ້ ເຮົາກໍຈະໄປປ້ອນເຂົ້າຢູ່ໃນ Excel ບໍ? ຕົວນີ້ເຮົາດຶງຄ່າເຂົ້າໄປເລີຍຕິ? ຕົວວ່ານີ້ນະ ດຶງຄ່າເຂົ້າໄປຄອມພິວເຕີເລີຍແມ່ນບໍ່? ໂປຣແກຣມຕົວນີ້ ເຮົາສຽບເຂົ້າຄອມພິວເຕີເລີຍເນາະ. ບໍ່ ເຂົ້າໂປຣແກຣມມາວ່ານີ້. ໂອ້ ເຂົ້າໂປຣແກຣມ ຕົວນີ້ມັນບັນທຶກໃຫ້ເຮົາເອງບໍ່? ເອີ ບັນທຶກເຮົາເອງ. ໂອ້ ໝາຍວ່າອຸປະກອນນີ້ບັນທຶກເຮົາເອງ ເຮົາໄປສຽບເຂົ້າຄອມພິວເຕີແລ້ວ ເຮົາຈຶ່ງເຫັນຄ່າແມ່ນບໍ່? ສະແດງວ່າໃນຕາຕະລາງເຮົາບໍ່ໄດ້ຕີເຂົ້າຕິ? ບໍ່ແມ່ນ ຕົວນີ້ເຮົາຈະບັນທຶກເຂົ້າໃນຕົວນີ້ ເຂົ້າໃນ Excel ເຮົາໄປໄລ່ໃນ Excel. ເອົາຕົວນີ້ໄປຕີເຂົ້າບໍ່ ຫຼືເອົາຢູ່ນີ້? ເອົາຕົວນີ້ແຫຼະ ຕົວເຄື່ອງເກັບຂໍ້ມູນ ເຮົາຈົດນີ້ແຫຼະ. ເອົາຕົວຈົດ ໄປໄລ່ໃນ Excel ແມ່ນແຫຼະ ໄປໄລ່ໃນ Excel. ເອີ ເຮົາຈະເອົາຄ່າພວກນີ້ໄປຄິດໄລ່ຢູ່ໃນຄອມພິວເຕີເນາະ ເພື່ອຫາຫຍັງ? ຫາປະລິມານນ້ຳຊຶມຢູ່ໃນຕົວເຂື່ອນ ວ່າຊັ້ນຊະ.